ລະ ທຳຊິພາຍນີ້ ມັນຊິບໍ່ໄດ້ໃສ່ອັນໂຄມພຸ້ນບໍ່? ເອີ ເຈົ້າໃດກໍເລຂາເພິ່ນເອົາໂຄມມາໃສ່ແລ້ວນີ້ ສະປອນຫຼອກສະປອນໄລມັນຈຶ້ງໄວ້ຢູ່ແຖວນີ້. ຂ້ອຍເຄີຍໄດ້ຍິນແຕ່ເຂົາເຈົ້າອັນໃສ່ໂຄມກ່ຽວເຂົ້າ ບາດນີ້ຊິໂຄມຊ່ວງເຮືອນະ ພໍແຮງ. ມັນຊິມີຢູ່ບ້ານເຮົານີ້ລະ ຈັ່ງວ່າ. ເອົາ ຮ້ອນໃຈຈັກໜ່ອຍເນາະ ອ້າຍນ້ອງນັກກິລາເຮົາເນາະ. ໂອ້ຍ ເອີ ຄັນວ່າເຮົາຊ້າເວລາແລ້ວມັນຊິແກ່ຍາວ. ເອີ ເອົາ ເອົາເຮືອມາເດີພີ່ອ້າຍເດີ ນີ້ລະມາຈອດຢູ່ ແມ່ນ ພັນໄຊນີ້ເດີ. ເຈົ້າ ເອົາມາຈອດຢູ່ນີ້. ເຮືອພ້ອມສີພາຍ ພ້ອມນັກກິລາ ເພາະວ່າເຮົາຕ້ອງໄດ້ຮັບຟັງ ແລະກະຮັບຊາບ ແມ່ນ ໃນເລື່ອງຂອງກົດລະບຽບເດ້ເນາະ ວ່າເຮົາຊິພາຍຈັ່ງໃດ ເຮົາຊິປະຕິບັດພາຍໃຕ້ກົດລະບຽບຈັ່ງໃດ ເຮົາຈັ່ງຊິບໍ່ຖືກຕັດຟາວເດ້. ເອີ ເພາະວ່າມັນຕ້ອງມີກົດກະຕິກາເນາະ ກິລາທຸກປະເພດ. ເອົາເຮືອເຂົ້າມາພີ່ ເອົາເຮືອເຂົ້າມານີ້. ຫັນຫົວເຂົ້າມານີ້ລະ. ເອີ ຫັນຫົວເຂົ້າມາ ບໍ່ຕ້ອງລົງອີກໃດ. ເຈົ້າ ເອີ ເອົາມາຈຶ້ງຢູ່ນີ້. ນີ້ກໍພໍດີຊ່າງພາບເພິ່ນກໍຊິໄດ້ຖ່າຍຮູບງາມໆ ລົງໂຊຊຽວ ລົງເຟສບຸກ ຢູທູບ ນີ້ ທາງຢູທູບເບີ ທາງອາຈານສົມສະໜົກເພິ່ນກໍມາແລ້ວ. ນີ້ ກຳລັງທຳການຖ່າຍພາບ ບັນທຶກພາບ. ເອີ ເຈົ້າຊິລົງຢູທູບບໍ່? ລົງຢູທູບ. ຂ້ອຍຊິລົງຢູທູບ. ເອີຍ ບໍ່ມີດອກຢູທູບ. ບໍ່ມີບໍ່? ບໍ່ ມີແຕ່ຢູທູບ. ອໍ ຢູທູບເບີ. ອໍ ອັນຊ່ອງຫຍັງກໍອາຈານສົມສະໜົກ ບໍ່ຈື່ຊ່ອງຂອງນ້ອງຊາຍ. ອໍ ເພາະເພິ່ນມີຫຼາຍຊ່ອງ. ເອີ ເພິ່ນນີ້ຄົນມັກຫຼາຍຊ່ອງ. ເອີ ຄົນກິໂລເດ້. ຊ່ອງຫຍັງເນາະ ຊ່ອງສົມສະໜຸກມິວສິກ. ອໍ ແລ້ວກໍມີອີກຊ່ອງໜຶ່ງເດ້ ເພິ່ນມີສອງຊ່ອງເດ້. ໂອ້ ອັນນັ້ນເປັນອັນນັ້ນເຟສບຸກເພິ່ນອັນນັ້ນ. ເອີ ເບິດ ເບິດ ອ້າຍເບິດບໍ່? ໂດຍ ເອົາ ຈັ່ງຊັ້ນກະຊິມອບໄມ້ໃຫ້ທາງອາຈານເພິ່ນເນາະ ດຽວພວກຂ້າກະຊິ ແມ່ນ ຂໍອະນຸຍາດຖ່າຍຈັກຊັອດຈັກໃດກ່ອນ. ເອີ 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 ໂດຍ ຂອບໃຈ. ເຈົ້າ ປະຊາສຳພັນເດີ ບັນດາສີພາຍເຮືອຊ່ວງແຕ່ລະເຫຼັ້ມແຕ່ລະລຳ ເອົາຂຶ້ນມາທາງຕໍ່ໜ້າພາມໄຊພີ້ ເພາະວ່າຊິໄດ້ຜ່ານກົດລະບຽບໃນການແຂ່ງຂັນ ຂຶ້ນມາເດີ. ທາງໃດເພດຍິງເຮົາເດ? ເອີ ເອີ ມີແຕ່ສາມເຫຼັ້ມນີ້ບໍ່ ຄືວ່າ 16 ເຫຼັ້ມ 16 ລຳ. ເອີ ຈັ່ງຊັ້ນແຫຼະ ເຊີນເດີ ສີພາຍເຮືອຊ່ວງເດີ ເອົາເຮືອຂຶ້ນມາຕໍ່ໜ້າພາມໄຊພີ້ແຫຼະ. ຮະ ເພາະວ່າຊິໄດ້ຜ່ານລະບຽບ ຄັນເຮົາຊ້າກະຊ້ານຳໃດ໋ ເວລາມັນກະຊ້ານຳ ຄັນບໍ່ແລ້ວກະຊິເອົາກັນຮອດກາງຄືນບໍ່ໄດ້ໃດໆ. ເອີ ເຊີນ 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 ເອີ. ມາເບິດແລ້ວບໍ່? ຫຼັງຈາກມາຈອດຢູ່ນີ້ ກະຊິໄດ້ຖ່າຍຮູບຖ່າຍຮອຍ ແລະກະຊິໄດ້ປະກາດລະບຽບ ກົດລະບຽບໃນການແຂ່ງເຮືອມື້ນີ້. ໃສ ໃສເບຍ ເຂົາໄປທຽບຢູ່ພຸ້ນໂລດ ຕັນພຸ້ນ ມັນຊ້າເວລານີ້ ໄປທຽບຢູ່ພຸ້ນ ຊິຖ່າຍໄປລະແມ່ ໄປພຸ້ນໂລດ ຊ້າໄດ໋ ຊ້າ. ອັນນີ້ຊິປະຊາສຳພັນເດີ ໄປທຽບ ການແບ່ງສາຍປະເພດເຮືອຊ່ວງ ປະເພດຊາຍ ສີພາຍ ກຸ່ມ A ນີ້ໄດ້ແກ່ ພະຍາເຕົ່າຄຳນຳໂຊກ ພັນແສງ ສາຍເຊໂປນ ເຈົ້າພໍ່ຄຳເຮືອທອງ. ກຸ່ມ C ໄດ້ແກ່ນ້ອງນ້ຳຊາໜຶ່ງ ເຈັດຕຸລາ ນ້ອງໄອລິນ ໂຕດຕ້ວຍສັງລຸຍ. ກຸ່ມ B ໄດ້ແກ່ເຈົ້າແມ່ທອງແດງ ລູກສາວຫຼ້າເກົ້າຈະເລີນ ນີຊອຍໂລງທອງ ພໍ່ລູກອ່ອນ. ກຸ່ມ D ໄດ້ແກ່ຊຸມບຶງສະຫງ່າທິມ ພອນພະເທບ ສອ ນຳໂຊກ ນ້ອງມີນາ. ນີ້ ໃນນີ້ 16 ເຫຼັ້ມ 16 ລຳ ມີຢູ່ສີ່ທີມ ທີມລະສີ່ເຫຼັ້ມ ສີ່ ສີ່ 16 ຫາກໍໄດ້ເຮືອສີ່ເຫຼັ້ມ ຫ້າເຫຼັ້ມນັ້ນ ຫົກເຫຼັ້ມ ຫົກເຫຼັ້ມຂຶ້ນມາຍັງ 10 ເຫຼັ້ມ 16 ເຫຼັ້ມ. ຢູ່ທາງນັ້ນກໍລົງໄມໄວ້ເດີ ຢ້ານບໍ່ໄດ້ຍິນ. 190 ແມັດ ຈ້າ. ຈ້າ ເພາະວ່າຮ່ອງນ້ຳມັນບໍ່ຊື່ ຊິປະມານ 100 ແມັດນີ້ແຫຼະ ເຈົ້າ. ມັນມາຮອດໂຄ້ງເຈົ້າ. ເອົາ ເຊີນເດີພີ່ອ້າຍເດີ ເຮືອນະເດີ ມາໄດ໋ ແມ່ນຊິໄປຈຶ້ງຢູ່ຫັ້ນໃດ໋ ບໍ່ຄ່ອຍຫຸນຂຶ້ນຊະເບິ່ງໄດ໋ນີ້ ປະໂທ. ເວົ້າຫຍອກເດີພີ່ອ້າຍເດີ ໃສ່ມັນຄົບເຕັມຈຳນວນໃດ໋ ແຕ່ວ່າບໍ່ໃຫ້ເກີນຫ້າ ບໍ່ໃຫ້ເກີນຫົກ ບໍ່ໃຫ້ເກີນ 50 ຫ້າລົງມານີ້ໄດ້ ແຕ່ວ່າເຈັດຂຶ້ນເມືອນະ ຖືວ່າຟາວໂລດໃດ໋. ເຊີນ ເຊີນ 16 ເຫຼັ້ມ 16 ລຳເດີ ມາເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຍັງອີກຫົກ ອ້າວ ຢູ່ໃສມາ? ຍັງອີກຫົກ ຢູ່ທາງໃດ? ເຮືອເພັດຍິງສີ່ເຫຼັ້ມ ສາຍພິເສດຕ່າງຫາກ ເພາະເຮົາຈັດຂັ້ນລາຍການ. ໂດຍ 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 ເອົາ ຫຍັບເຂົ້າມາໃກ້ໆ ພີ່ອ້າຍ ຫຍັບເຂົ້າມາໃກ້ໆກັນ. ບັດອັນນັ້ນນະ ຄືບໍ່ໄດ້ຍາກບອກ 3 ລ້ານກີບ. ເອົາມອບໃຫ້ອາຈານຂັນບາດນີ້ ເວົ້າບາດນີ້. ເຈົ້າ ຈັ່ງຊັ້ນແຫຼະ ຖືວ່າມາຄົບມາໄຂແລ້ວກະຂໍອະນຸຍາດເຂົ້າສູ່ລະບຽບ. ກ່ອນອື່ນຂໍຮຽນທາງຄະນະປະທານ ຮຽນບັນດາອົງການຈັດຕັ້ງທຸກພາກສ່ວນ ມື້ນີ້ກະພວກຂ້າໄດ້ຮັບອະນຸຍາດຈາກທາງຄະນະກຳມະການເພິ່ນ ຂຶ້ນມາຜ່ານລະບຽບໃນການແຂ່ງເຮືອ ລະອຽດແນວໃດກະຈະໄດ້ຜ່ານເລີຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ກົດລະບຽບໃນການແຂ່ງເຮືອຄັ້ງວັນທີ 24 ເດືອນ 11 ປີ 2024 ມີແຕ່ 24 ກັບ 24 ເນາະ. ໂດຍອີງຕາມຄວາມເປັນລະບຽບຮຽບຮ້ອຍ, ໂດຍອີງຕາມຄວາມເຫັນດີ ແລະ ຄວາມເປັນເອກະພາບຂອງຄະນະກຳມະການ ກໍຄືການນຳຂອງບ້ານ. ສະນັ້ນຈຶ່ງໄດ້ວາງກົດລະບຽບນີ້ອອກດັ່ງນີ້ ຟັງເດີ. ຂໍ້ທີໜຶ່ງ ບັນດາເຈົ້າຂອງເຮືອແຕ່ລະເຫຼັ້ມແຕ່ລະລຳ ຕ້ອງເຂົ້າມາລົງທະບຽນ ແລະ ສະເໜີຕົວກ່ອນການແຂ່ງຂັນ 24 ຊົ່ວໂມງ. ອັນນີ້ໄດ້ແລ້ວເນາະ. ສອງ ເຮືອແຕ່ລະເຫຼັ້ມແຕ່ລະລຳ ສີພາຍບໍ່ໃຫ້ເກີນຫ້າຄົນ ຫຼືວ່າຫ້າສີພາຍ. ສາມ ຫ້າມບັນດານັກສີພາຍດື່ມເຫຼົ້າເມົາສຸລາເກີນຄວນ ແລ້ວລົງໄປພາຍເຮືອ ເພາະຢ້ານຈົມນ້ຳ. ຫ້າ ສ່ວນເຮືອອະນຸຍາດໃຫ້ປ່ຽນກັນໄດ້ ແຕ່ຫ້າມປ່ຽນນັກສີພາຍ. ຫົກ ຫ້າມເອົາເຮືອໄປກີດຂວາງແລວນ້ຳຂອງຄົນອື່ນ. ຖ້າຫາກເອົາໄປກີດຂວາງແລ້ວ ຈະຈັບແພ້. ຈັບແພ້ ຫຼືວ່າຕົກໄປ. ເຈັດ ໃນການແຂ່ງຂັນ ເຮືອເຫຼັ້ມໜຶ່ງມີສິດໄປໄດ້ສອງຖ້ຽວ. ຖ້າຫາກວ່າຍັງບໍ່ຊະນະ ຕົກໄປ. ໄປສອງຖ້ຽວຍັງບໍ່ຊະນະ ຖືວ່າຕົກເລີຍ. ແຕ່ມື້ວານນີ້ ໂຕນີ້ເດີ ໂຕນີ້ແຕ່ມື້ວານນີ້ ແຕ່ວ່າເອົາມາເວົ້າ ສຳລັບມື້ນີ້ຫາອາດຊິໄປຜູ້ລະຖ້ຽວ ຄັນຕົກແລ້ວອາດຊິຕົກເລີຍເດີ. ຄັນຕົກແລ້ວຕົກເລີຍໃດ໋. ໄລຍະສະໜາມການແຂ່ງຂັນມີໄລຍະຍາວ 190 ແມັດ 190 ແມັດ ພຸ້ນແຫຼະ ແຕ່ຈຸດປ່ອຍຮອດເສັ້ນໄຊ. ຈັ່ງຊັ້ນລະຖືວ່າລະບຽບນີ້ມາຮອດນີ້ ກະຖືວ່າຈົບລົງພຽງເທົ່ານີ້. ສຳລັບທີມຍິງ ສຳລັບທີມຍິງ ສ່ວນນາຍທ້າຍນະ ມອບໃຫ້ຜູ້ຊາຍຂັດໄດ້ເດີ. ນາຍຫົວສັ່ງປ່ອຍ ນາຍທ້າຍເພິ່ນສັ່ງລຸຍ. ຈັ່ງຊັ້ນລະໃຫ້ຜູ້ຊາຍກໍໄດ້ ກໍບໍ່ເປັນຫຍັງ. ສຳລັບມື້ນີ້ທີມຜູ້ຊາຍເຮົານັ້ນ ໄປໄດ້ແຕ່ຖ້ຽວດຽວ. ຄັນເຈົ້າບໍ່ຊະນະ ຖືວ່າຕົກໄປ ເປັນ ບໍ່ມີການແກ້ຕົວເດີ. ລອບນີ້ຍັງສອງ ໄປລອບນີ້ບໍ່ຊະນະ ຍັງມີລອກ ມັນກໍເປັນສາມຖ້ຽວອີກຄືເກົ່າ. ຫຼືວ່າເອົານອກເລີຍບໍ? ເອົານອກເລີຍ. ຄັນເອົານອກເລີຍກໍໄປໄດ້ຖ້ຽວດຽວຫັ້ນແຫຼະ. ຖ້ຽວດຽວຄືຂ້ານ້ອຍເວົ້າແຫຼະ ຍ່າເອີຍ. ຖ້ຽວດຽວເດີ ຖ້ຽວດຽວເດີ ໄປໄດ້ຖ້ຽວດຽວ. ຄັນບໍ່ຊະນະລະຖືວ່ານອກເລີຍ. ບໍ່ມີການແກ້ມື. ໃນ 16 ນະເອົາແປດ ໃນແປດນະເອົາສີ່ ໃນສີ່ນະເອົາໜຶ່ງ ເປັນເອກ. ສີ່ກັນໂລດລະບາດນີ້. ຈັ່ງຊັ້ນລະຖືວ່າມາຮອດນີ້ໄດ້ຈົບລົງພຽງເທົ່ານີ້. ຈັ່ງຊັ້ນແຫຼະ ຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານປະທານ ແຂກຜູ້ມີກຽດ ທີ່ມາຮ່ວມໃນມື້ນີ້. ຂໍຈົ່ງມີອາຍຸໝັ້ນຂວັນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ມີອາຍຸໝັ້ນຂວັນຍືນ. ຂໍຈົບພຽງເທົ່ານັ້ນເນາະ. ຈັ່ງຊັ້ນເອົາເງິນລົງໄປ ຈັ່ງ ທາງຄະນະກຳມະການເດີ ກຽມເດີ. ມອບໃຫ້ໂຄ